ລູກຂອງລູກສາວ ຫຼານ ຫຼານ ເຈົ້າ ເອີ ເຈົ້າ ອໍ ຜູ້ຍິງຫຼືຜູ້ຊາຍນີ້? ຜູ້ຊາຍ. ໂອ້ ຫຼໍ່ຄືເຈົ້າເລີຍ. ໂອ້ຍ ໄດ້ແນວອັນ ໜ້າຕາໄດ້ແນວພໍ່ເຖົ້າເລີຍເນາະ. ຈຸຊະໄດ້ລະ ໄປໄຫ້ເນາະ. ອໍ ຄັກເນາະ ອ່ອງຖົງນີ້ເລີຍ. ຊິເລີກບໍ່ນອນຄົນຫຼໍ່ນະ ນອນຊິເລີກກາງຄືນ. ຮະ ຢູ່ພີ້ ໝານຢູ່ບໍ່? ບໍ່ໝານເລີຍ. ອໍ ຢູ່ຜູ້ດຽວ. ບ້ານສວນ ໂອ້ ຫຼໍ່ແທ້ມື້ນີ້. ສະບາຍດີ. ບໍ່ໄດ້ໄປນາບໍ່? ບໍ່ ຢູ່ເຮືອນ ເຝົ້າເຮືອນ. ໂອ້ ເຝົ້າເຮືອນ. ຊີວິດໂສດຄັກເນາະ ສະບາຍຢູ່ ເປັນຄົນໂສດ ບໍ່ໄດ້ໄປໄຮ່ໄປນາເລີຍ. ຄືດາລາໄທເນາະ. ສະບາຍດີ ຢູ່ດີມີແຮງ. ເອີ ຢູ່ດີ. ຝັນຫຍັງຄືນນີ້? ຝັນຫຍັງຄືນນີ້? ບໍ່ໄດ້ຝັນຫຍັງ. ບໍ່ໄດ້ຝັນເຫັນຜູ້ສາວບໍ່? ຮະ ສາວແມ່ຮ້າງຫຼາຍແລ້ວຢູ່ບ້ານໃດ? ເອີ ໄປບໍ່? ໄປບໍ່? ໄປ ໄປເນາະ ຈັກໜ້ອຍວ່າຈະໄປເນາະ. ເອີ ໄປ. ໂອ້ ຫ້າວຂະໜາດຜູ້ສາວ ຜູ້ສາວແມ່ຮ້າງນະ. ແມ່ຮ້າງຢູ່ລົມຮອນຍັງບໍ່? ຍັງເອີຍ. ເອີ ຍັງໄປ ຈັກໜ້ອຍໄປ. ງວດລອງເນາະ. ເອີ ໄປຫຼິ້ນກາງເວັນນີ້. ເອີ ໂອ້ ກາງເວັນໂລດຈະຄັກເນາະ ມັນຈະເຫັນໜ້າເຫັນຕາເນາະ. ເອີ ແມ່ນ. ເອີ ໄປກາງຄືນບໍ່ເຫັນໜ້າເດ້. ຕອນນີ້ເຮົາໄດ້ເດີນທາງມາທີ່ບ້ານ ທະພິງນະ ບ້ານທະພິງ ໂຕນີ້ຈະເປັນຢູ່ຄຸ້ມເຕີທຸກຄົນ ກະຫ່າງກັນກະປະມານ 1 ຫຼັກນີ້ແຫຼະ ກັບບ້ານທະພິງເໜີນະ. ມາຈອດລົດມາຢ້ຽມຢາມດາລານະ ຜູ້ທີ່ມີໜ້າຕາຫຼໍ່ເຫຼົາ ຄ້າຍໆຄືອ້າຍເອັດດີຢູ່ຝັ່ງໄທ. ອັນນີ້ເຮົາເອີ້ນ ຂ້ອຍເຊີສາຍາວ່າເອັດດີລາວນະ ອ້າຍເອັດດີ. ມີຢູ່ສອງຄົນ ຜູ້ໜຶ່ງເມົາເຫຼົ້າແລ້ວຢູ່ຟາກໂຊນເບື້ອງນັ້ນນະ ໂຊນບ້ານເບື້ອງເໜີພຸ້ນນະ ເມົາເຫຼົ້າແລ້ວ ກິນເຫຼົ້າແຕ່ຄືນນີ້ ກໍເລີຍບໍ່ໄດ້ມາສະແດງບົດບາດນຳກັນມື້ນີ້. ເອົາ ມາຫຼິ້ນນຳອ້າຍເອັດດີ ຜູ້ໃຫຍ່ກຳນັນຈາກປະເທດໄທນະ ຜູ້ໃຫຍ່ກຳນັນນາຍມານົດ ໄດ້ແບ່ງເຄື່ອງໄວ້ໃຫ້ຊຸມເຮົາກັບບ່າວນົດນະ ກໍເລີຍໄດ້ນຳມາຕ້ອນອ້າຍເອັດດີ ເພາະວ່າອ້າຍເອັດດີນີ້ກໍເປັນຜູ້ໜຶ່ງຈັດຢູ່ໃນຄອບຄົວທີ່ວ່າອະນາຖາ ຄອບຄົວມີສົມບູນ ມີແມ່ກໍເສຍຊີວິດປະຕັ້ງແຕ່ປີ 2003 ນະ ກໍຫຼາຍຟ້າຫຼາຍປີແລ້ວ. ລູກສາວມີລູກຢູ່ສີ່ຄົນ ແຕ່ກໍເມືອເຮືອນຜົວໝົດ ເພາະວ່າວັດທະນະທຳຂອງເຜົ່າຣູນີ້ ມີລູກຜູ້ຍິງຕ້ອງເມືອເຮືອນຜົວ ເຂົາເຈົ້າແຕ່ງເມືອເຮືອນເບິດນະ ມີລູກຜູ້ຊາຍເຂົາເຈົ້າຈະເອົາເມຍມາເຮືອນເບິດນະ. ດຽວມັນແມ່ນມັນເປັນ ລູກຜູ້ໃດນີ້? ລູກສາວ. ກ່ອນໜ້າແລ້ວນີ້ ລູກສາວ ລູກຂອງລູກສາວ ຫຼານ ເອີ ຫຼານ ເຈົ້າ ເອີ ເຈົ້າ. ອໍ ຜູ້ຍິງຫຼືຜູ້ຊາຍນີ້? ຜູ້ຊາຍ. ໂອ້ ຫຼໍ່ຄືເຈົ້າເລີຍ. ໂອ້ຍ ໄດ້ແນວອັນ ໜ້າຕາໄດ້ແນວພໍ່ເຖົ້າເລີຍເນາະ. ເອົາຜົວຢູ່ບ້ານນີ້ບໍ່ ແມ່ມັນນະ? ເອີ ຫັ້ນແຫຼະ. ອໍ ຄືກັບເຮືອນພໍ່ເຖົ້າຢູ່ຊັ້ນນັ້ນ. ໃກ້ໆກັນເນາະ. ຈັກຄົນແລ້ວ? ສີ່ຄົນກໍຢູ່ບ້ານນີ້ໝົດ. ໄດ້ຈັກຄົນແລ້ວຫຼານນະ? ເອີ ສີ່ ສີ່ຄົນແລ້ວ. ເຈົ້າກໍມີລູກສີ່ຄົນ. ເຮົາກໍສີ່ຄົນ. ລູກເຈົ້າອີກກໍສີ່. ເອີ. ອໍ ຫຼານນີ້ໄດ້ຜູ້ຊາຍຈັກຄົນ? ຜູ້ຊາຍຫັ້ນສອງ. ຜູ້ຊາຍສອງ ຜູ້ຍິງສອງ. ເອີ ຜູ້ຍິງສອງ. ອໍ ຜູ້ສືບທອດມໍລະດົກແລ້ວນີ້. ແມ່ນ ຜູ້ສືບທອດແລ້ວ. ແຕ່ວ່າພໍ່ເຖົ້ານີ້ນອນຜູ້ດຽວຢູ່ເຮືອນນີ້. ເອີ ນອນຜູ້ດຽວ. ເຮັດຢູ່ເຮັດກິນເດ້? ເຮັດກິນ ເຮັດກິນເອງບໍ່? ເຮັດກິນ ເຮັດກິນເອງ. ເຮັດກິນເອງ. ເຂົ້ານ້ຳເດ້ ເຂົ້າເປີເດ້? ເຂົ້ານ້ຳມັນເຂົາຊີ້ໃຫ້ກໍ ມາໜຶ້ງເອງ ມາເອງ ມາເອງ ໜຶ້ງເອງ ມາເອງ ຫາກິນເອງ. ເອີ ເຮັດກິນເອງ. ແຕ່ລະມື້ໄປຫາກິນຫຍັງ? ຫາກິນເຂົ້າ ຫາກິນ ເຂົາຫາໃຫ້ ເຂົາແບ່ງມາໃຫ້. ເອີ ເຮົາແບ່ງແກງ ແບ່ງເປັນອາຫານ ເປັນອາຫານ ທີ່ເຮັດແລ້ວ. ເອີ ເຮັດກິນເອງ. ອໍ ຈະແກງປູແກງປາແກງຂຽດເນາະ. ແຕ່ວ່າຂ້ອຍຫັ້ນຢູ່ໂຮງຮຽນນັ້ນນະ. ເຈົ້າໄປແຕ່ງອາຫານທ່ຽງໃຫ້ນັກຮຽນ. ເອີ. ໂອ້ ເປັນພໍ່ລ້ຽງ ແມ່ນບໍ່? ແມ່ນແຫຼະ. ເປັນພໍ່ລ້ຽງ ເປັນເຊຟ. ເປັນພໍ່ລ້ຽງໃຫ້ນັກຮຽນ. ເອີ ເຂົາເລີກໂຮງຮຽນມາເຂົາກິນກ່ອນ. ເອີ ບັດນີ້ເຂົາພັກ. ດຽວນີ້ພັກແລ້ວ. ເອີ ພັກແລ້ວ. ເຈົ້າກໍເລີຍໄດ້ພັກຜ່ອນຢູ່ເຮືອນ. ພັກຜ່ອນ. ແຕ່ເກົ່ານີ້ເຮົາໄປ ເຮົາມາຕອນນັ້ນເຫັນເພິ່ນມັດໂຫຢູ່ໂຮງຮຽນພຸ້ນນະ. ເຂົາບອກວ່າ ເຈົ້າຢູ່ເຮືອນ ບາງເທື່ອເຂົາມາ ເຂົາມາລົມມາແອ່ນນຳເຈົ້າ. ເອີ ໂຄງການມາສຳພາດເດ້. ເອີ ເພິ່ນມາຕິດຕາມເວເດ້. ໂອ້ ຫຼານເຈົ້ານີ້ຄືກັນເລີຍ. ບາງເທື່ອກໍ ທະຫານຕຳຫຼວດຫັ້ນແຫຼະມາຫຼິ້ນ. ຫຼານຊາຍຜູ້ໜຶ່ງກໍໜ້າຕາຄືກັນກັບເຈົ້າເນາະ ຫຼານຊາຍຜູ້ນັ້ນນະ. ເຮົາໄປເຮືອນແລ້ວ ງ່ອຍບລ້ອງແລ້ວ ມູດບລ້ອງແລ້ວ. ເອີ ອັນນັ້ນນັ້ນນ້ອງ ນ້ອງເນາະ. ເອີ ນ້ອງເຈົ້າ ລູກນ້າສາວ. ລູກນ້າສາວ ນ້ອງລູກນ້າສາວ. ເອີ ບູມລ່ອງແລ້ວຜູ້ນັ້ນນະ. ເມົາແລ້ວ ນອນແລ້ວເບະແລ້ວ. ໂອ້ ມັນຄູ່ມື້ໄດ້ມັນກິນເຫຼົ້າ. ໂອ້ ງ່ອຍຄູ່ມື້ເນາະ. ເອີ ເກັ່ງເນາະ. ເກັ່ງ. ອໍ ບໍ່ແນະນຳໃຫ້ກິນຫຼາຍປານເລີຍເດ້. ເຈົ້ານີ້ເຊົາແລ້ວກິນເນາະ. ເຊົາແລ້ວ ເຮົາເຊົາກໍເຮັດກິນນີ້ແຫຼະ. ຄິດຢາກໄດ້ເມຍຢູ່ບໍ່? ຄິດຈະໄດ້ຢູ່ບໍ່ເມນີ້? ບໍ່ຄິດເນາະ. ຂໍອະນຸຍາດນຳອ້າຍ ອາຍຸຈັກປີລະປີນີ້? ເອີຍ ເຈົ້າໄລ່ 63. 63. 63 ເກີດ 63 ເກີດປີ 63 ຊີວິດຍົນອອກໂລກ. ອໍ ເຮົາເກີດ 62 ປີ 62 ປີແລ້ວ. ແນ່ ເຫັນ ມີຄິດແລ້ວເນາະ ເລີຍຈະໄດ້ເມເນາະ. ບໍ່ເອົາແລ້ວເນາະ. ເອົາເມຍກໍ 83 ເອົາເມຍ 83 ສ້າງຄອບຄົວປີ 1983. ເພິ່ນກໍໄດ້ລູກສີ່ຄົນພີ່ນ້ອງ ເປັນຜູ້ຍິງໝົດເນາະ ໄປຢູ່ນຳຜົວໝົດເນາະ. ແມ່ນແຫຼະ ຫາກໃຄຢູ່ແຕ່ຢູ່ບ້ານດຽວກັນ. ເອີ ຢູ່ບ້ານດຽວກັນ. ນີ້ ຢູ່ບ້ານທ່າພິງນີ້ແຫຼະ ຂອງຕ້ອນ. ແມ່ນ ກົ້ນອາວ ກົ້ນອາວ. ເອີ ເອົາມາຝາກເຈົ້າແຫຼະ ແບ່ງນຳ ດອກດົງນາວລຳ. ແມ່ຮ້າງ. ແມ່ຮ້າງບໍ່? ອໍ ແມ່ຮ້າງເນາະ ຢູ່ຜູ້ດຽວ. ແມ່ຮ້າງເຂົາເປັນເຈັບເປັນໄຂ້. ອັນນີ້ຫັ້ນໃດ? ເອີ. ອໍ ແຕ່ກີ້ຫັ້ນເຂົາຢູ່ພຸ້ນ ຫົວຈັງພຸ້ນ. ອໍ ເອົາຜົວຢູ່ຫັ້ນ ປະກັນແລ້ວມາຢູ່ພີ້. ເຂົາປະ ປະແລ້ວ ມາເຮືອນຫຼັງເດ້. ອໍ ອັນນັ້ນເປັນເຮືອນແມ່ຮ້າງນະທຸກຄົນ ມຸງສັງກະສີກໍເປີດມາແລ້ວ. ເອີ ແມ່ນແລ້ວ ລູກສາວ. ລູກສາວເຈົ້າບໍ່ນະ? ລູກສາວ ເອົາຜົວແລ້ວ ເຫັນລູກມັນນະ. ເອີ ນີ້ເຮືອນລູກເຂີຍ ລູກຫຼານ ຫຼັງແປ້ນນະບໍ່ ເຮືອນລູກເຂີຍ? ເອີ ຫຼັງແປ້ນນີ້ເຂົາກໍເປັນແມ່ຮ້າງ. ໂອ້ ແມ່ຮ້າງ ແມ່ຮ້າງຫຼາຍເນາະ ບ້ານເຈົ້າເນາະ. ເອີ ບ້ານເຈົ້າເນາະ ຫຼາຍ. ອໍ ບ້ານເຈົ້າມີແມ່ຮ້າງຫຼາຍ. ເປັນແມ່ຮ້າງຄືກັນ. ຫຼັງນີ້ກໍແມ່ນເນາະ. ເອີ ແມ່ນໝົດ ຫຼັງນີ້ກໍແມ່ນ. ເຜົ່າບຣູນີ້ສ່ວນຫຼາຍແມ່ຮ້າງ ແມ່ຮ້າງພໍ່ຮ້າງຫຼາຍເນາະ. ບັນຫານີ້ເກີດມາຈາກ ຄືເຮົາເວົ້າແຫຼະ ວັດທະນະທຳຂອງພີ່ນ້ອງເຜົ່າບຣູເປັນວັດທະນະທຳທີ່ເອົາປຽບຜູ້ຍິງ. ຄົນໄທຢູ່ ມັນກໍເລີຍເຮັດໃຫ້ເກີດບັນຫາພໍ່ຮ້າງແມ່ຮ້າງຫຼາຍ. ຕຽງສະຫຼໍ່ແລ້ວບາດນີ້. ເຂົ້ານາແລ້ວບໍ່ ຫຼືເຂົ້າໄຮ່ນີ້? ຈັບເບິ່ງໄດ້ບໍ່ນີ້ນະ? ເອົາ ຄືມັນແຫ້ງຢູ່ເຂົ້ານີ້ນະ. ແຫ້ງກໍບໍ່ທັນແຫ້ງໃນທາງໃນເດ້. ມັນເປັນເປະໃດ ຍັງຕາກຢູ່ເນາະ. ອໍ ເປະ ມັນຍັງຊຸ່ມຢູ່ໃນ. ຢູ່ໃນບໍ່ ຍັງບໍ່ແຫ້ງ. ເອີ ໃສ່ຫົງສີ ຢ້ານຫົງສີແຂນເນາະ. ປູຜ້າບັດແລ້ວກໍຕາກ ອັນນີ້ໄດ້ເພື່ອຊິໄດ້ກິນເຂົ້າໄດ້. ໄປສັກ ໄປເພເລີເຊຫຍ້າເຫາະຫຍ້າໄຮ່ ໄປຮູດ. ແຕ່ຕານາງນີ້ໄດ້ອ້ອມ ວັນນີ້ບໍ່ໄດ້ເຜົາ ເພິ່ນວ່າຢ້ານໄກ່. ເຮັດເອົາຕານາງໃສ່ເລີຍແມ່ນບໍ່? ເອີ. ອໍ ສະບາຍເນາະ ເຫັນມີເອົາຕານາງອ້ອມບັດໄກ່. ອັນນີ້ຮ້ານບໍ່ ຫຼືເຮືອນອັນນີ້? ເຮືອນ ເຮືອນເຈົ້າເນາະ. ເອີ. ອໍ ສ້າງຄອບຄົວໃໝ່ບໍ່? ເອີ ສ້າງຄອບຄົວໃໝ່. ໄດ້ຈັກເດືອນແລ້ວ? ປີ ຄື 1 ປີແລ້ວ. ໄດ້ 1 ປີແລ້ວເນາະ. ໄດ້ແລ້ວບໍ່ລູກນະ? ຍັງ ຍັງ. ອໍ ຍັງພໍ່ໃໝ່ແມ່ໃໝ່ຢູ່ເນາະ. ເອີ ກຳລັງດຸໝັ່ນແຫຼະ. ແຕ່ງມາທາງເລີ ເມນີ້ ເອົາຢູ່ໃສ? ແຕ່ງຢູ່ບ້ານນີ້. ອໍ ບໍ່ໄດ້ໄປໄກ ໄກເນາະ. ບໍ່ໄດ້ໄປຫຼິ້ນໄກ ລົມສາວໃນບ້ານເອງ. ນີ້ ຂະຫຼົ່ນນີ້ໄດ໋ ຕາກແລ້ວ ແລ້ວກໍຕ້ອງຂະຫຼົ່ນໃຫ້ມັນສະໝ່ຳສະເໝີກັນ ຄັນຊັ້ນມັນແຫ້ງນີ້. ຄົນບ້ານດຽວກັນບໍ່ແພງດອກເນາະ ແຕ່ງນະ ຈັກລ້ານ? ມາ 10 ລ້ານ. ເອີ 10 ລ້ານແລ້ວເລີຍ. ທັງ ຖ້າວ່າໄປບ້ານນອກນີ້ກວ່າໄດ້ຕອນນັ້ນ. ອໍ 10 ລ້ານບໍ່ໄດ້ດອກ. ຄ່າລົດອີກເດ້ ນ້ຳມັນລົດໄປ. ເອີ ອໍ ເຮັດຄັນໄດໄມ້ ເອົາຕານາງມາຂັ້ນໄວ້ ຢ້ານຢຽບເນາະ. ເອົາຢ້ານຮອຍໄກ່ຮອຍໝາຫຶ່ນ. ຊິເລີ ຊິເຈົ້າຫຶ່ນທາງເລີ ຫຶ່ນທາງນີ້. ອໍ ໂຕ ເຮັດໄປເລີຍ ຕາຈ້າ ຕາຈ້າໂດຍ. ໂອ້ ເຈີ ເຈີ ເຈີ. ຜູ້ໃດຜູ້ບາງຄົນກໍຫຶ່ນນີ້ ຫຶ່ນຕາມນີ້ ແລ້ວຍ່າງມາຊື່ນີ້. ອໍ ກໍຍາວຢູ່ໃນເນາະ. ອໍ ຫຶ່ນທາງນີ້. ນີ້ເຮັດຢູ່ເຮັດກິນຢູ່ຕະຫຼາງພີ້ໄດ໋. ຟືນນີ້ ຟືນໂຕນີ້ເອົາມາແຕ່ໄຮ່ ທີ່ບ່ອນຫຶ່ນເຂົາເຈົ້າ ໄຕ່ຂຶ້ນທາງນີ້ໄດ໋. ອໍ ໂຈດໜ້າໃນເລີຍ. ຫຶ່ນໃນນີ້ເລີຍເນາະ. ອໍ ໂກຍ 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 ໂກຍ. ອໍ ບໍ່ທັນມີເຮືອນໂຄເນາະ.គេដុំខ្លួនហ្នឹងទេ ហើយដុំអានណា គេមករប៉ាកទៅបញ្ជួយអានណា ຮະ ឡារប៉ាក ປະກັນ. ເອີ ເອົາ ຈະຊ່ວຍອັນຈະເອົາຕັງກອນກັບກະມັນ ປະແຫຼະ ອັນຈະເອົາມານະ. ອໍ ປະແຫຼະຊ່ວຍ ຊ່ວຍອັນນັ້ນ ດົງກອນນັ້ນເດ້. ອໍ ຄືດົງເຈະໆເນາະ. ເອີ ດົງ ດົງທີ່ຫຼັງ ດົງປູກນັ້ນເດ້ ດົງ. ອໍ ແມ່ເພິ່ນເປັນແມ່ຮ້າງ ຢ່າກັນກັບຜົວ ປະກັນ. ຊ່ວຍອັນເບິ່ງເອີຍ ກອນເຈີນະ ຢອນກຶດົງໃນ ມານຳດົງໃນ. ອໍ ແບ່ງກັນ ສິ່ງສົມສ້າງປັນກັນ. ເອີ ມານຳດົງໃນຈັບ ກຶບើນກອນເອີ ບຶງກຶບើນດອງ ກຶເລີກະໄດທັງ. ອໍ ກຶລະໄງ ຊ່ວຍຢອນມານັ່ງດົງໄນ ຕາດົງລະອາດລະຕະກາດ. ໂອ້ຍ ຊະຣໍ ນະ ຊ່ວຍຢອນ. ອໍ ອັນນີ້ນະປັນກັນ ປັນກັນກັບໂຜ. ຕະເກົ້າລະຢູ່ນຳກັນຢູ່ນີ້ ຢູ່ນຳກັນ. ອໍ ເອີ້ນປະເນີຍຕັງໃນເຮີກີເນາະ ດູນນຳມາລາຮະ ເບີຍ ເບີຍ ພີ່ຊາຍໃນ ຫາກະໄດ້ເດືອນໜຶ່ງ. ຈັກຄົນຢູ່ນຳເຈົ້າ? ທີ່ມານະກຶໃນເທີ ຜູ້ດຽວເຈົ້າ? ນາຍເຈົ້າ ນາຍເຈີ ນາຍກອນກຶນາຍ. ໂອ້ ເຈົ້າເປັນລູກແມ່ນີ້ ອັນອາດດົງອັນ. ອໍ ມາຢາມແມ່ນີ້ເນາະ ອາດຕັງກຶ. ເຈົ້າກໍເອົາຜົວຢູ່ບ້ານນີ້ເຫຼືອ? ມາຢາມແມ່ ແມ່ຢູ່ຜູ້ດຽວ. ອໍ ອາຍຸຈັກປີແລ້ວປີນີ້ນະ? 60. 60. ອໍ ເອົາ 60 ນີ້ຢ່າຮ້າງກັນໄດ້ເສີຍເນາະ. ອາດມານະມຶງກະໃຈ. ເຈັດເປັນ ເບືອຫັ້ນນາລະ 20 ຊ່າງກໍໝໍ 25 ປີຢູ່ນຳກັນ 28 26 ປີ. 28 ແຕ່ງອັນເບືອໃຫ້ກະມາ ແຕ່ກ່ອນຄືມາເບີດມາໃນນະ. ອໍ ໄອ້ຊ່ວຍຄືໃນ ເຈມກ່ອນອັນນະເບີດມາໃນ ມາໄປກ່ອນອັນຊະນວນນະເບີດກ່ອນລະກຸຍລະ ຕາຍໜຶ່ງຄືຈະເຖົ້າ ບໍ່ນະເຢາະໜຶ່ງ. ອໍ ບໍ່ຮັກແພງກັນແລ້ວ. ອັນເອົາຕັງກ່ອນອັນ ອັນເອົາມານະອັນ. ອໍ ເບິ່ງແຕ່ກ່ອນ ເບິ່ງກ່ອນມັກຊາຍມັນເຈີແລະໃນ ຍິງຄືໄອ້ລະ ມັນຍິງລະພາເອີຍ ກ່ອນເອົາດົງກອດ. ເອີ ແມ່ນແລ້ວ ລາວກໍຄອບຄົວລາວແລ້ວ. ເຮົາໃນປະຕະເບິ່ນໃນລຽວກຣາຍ ກ່ອນຊາຍມັນນຳແທ້ ຊິມາຍັງຈະເອົາຕັງລຽວກຣາຍ ຈະອັນນະຍວກກໍລຽວກຣາຍ ຈະເຕະປະກຣວງລຽວກຣາຍ. ແມ່ນ ເຈັບມານະຕັງດົງໃນ. ອັນນີ້ນີ້ແປໃຫ້ຟັງເດີທຸກຄົນ ເພາະວ່າເຂົາເຈົ້າສື່ກັບເຮົາເປັນ ຖ້າເວົ້າພາສາເຮົານີ້ກະ ເຂົາເຈົ້າເວົ້າໄມ່ໄດ້ເລ່ນໄຫຼນະ ເຂົາເຈົ້າເວົ້າພາສາເຂົານີ້ຄືແມ່ອາຍຸ 60 ປີ ຢ່າຮ້າງກັບໂຜມາແລ້ວ ກັບສາມີແຍກທາງກັນຢູ່ ແລ້ວກະເມື່ອກ່ອນກະຢູ່ໃນນີ້ແຫຼະ ກັບສາມີນະ ກະຢູ່ນຳກັນຢູ່ນີ້ແຫຼະ ເປັນເວລາ 26 ປີເດ້ຢູ່ນຳກັນ. ຫາກະຢ່າຮ້າງກັນປະມານເດືອນໜຶ່ງທຸກຄົນ ປັນກັນບາດນີ້ສິ່ງຊຸມສ້າງ ແມ່ເພິ່ນໄດ້ເຮືອນຫຼັງໜຶ່ງ ຫຼັງນີ້ແຫຼະ ແຕ່ເກົ່າລະເຮັດຢູ່ເຮັດກິນຢູ່ພຸ້ນເນາະ ຢູ່ເຮືອນໂຄພຸ້ນ ຕອນນີ້ຍັງບໍ່ທັນໄດ້ເຮືອນໂຄ ທ່ຽວຂຶ້ນທ່ຽວລົງຢູ່ພຸ້ນ. ໂອ້ 26 ປີ ມີໜ້າເຊີທຸກຄົນເອີຍ ໜ້າກັນໜ້າສຸດແປກຢູ່ ເພາະວ່າເຂົາເຈົ້າກໍຕ່າງຄົນຕ່າງມີລູກມາກ່ອນເນາະ ແມ່ນບໍ່? ອໍ ມີລູກນຳກັນຈັກຄົນ? ເອີ ມີລູກ ອໍ ໄດ້ລູກນຳກັນສອງຄົນ ສອງຄົນ ອໍ ເມືອງມັກໄຊ. ເມືອເຮືອນໂຜເບິດ ຊາວ ຊາວໝົດ. ອໍ ໄປເອົາໂຜຢູ່ໃສ? ຢູ່ບ້ານນີ້ ຢູ່ບ້ານນີ້ຄືກັນ. ອໍ ເອົາໂຜຢູ່ບ້ານນີ້. ອໍ ເຈົ້າກັບອັນນັ້ນລູກຄົນລະພໍ່ເດ້ເນາະ ແມ່ນບໍ່? ຕ່າງພໍ່ ເອີ ຕ່າງພໍ່. ຕ່າງພໍ່ ຜູ້ຢ່າກັນໃໝ່ໆນີ້ ຜູ້ທີສອງແມ່ນບໍ່? ເອີ ອໍ ລາວກໍຄືກັນ ລາວ ໂຜເຈົ້າກໍກັບ ເອົາກັນກັບເຈົ້າກໍເປັນເມຍຜູ້ທີສອງໃນນັ້ນບໍ່? ເອີ ອໍ ຖືວ່າສະແດງວ່າລາວຢູ່ນຳລູກລາວ ເອີ ລູກເມຍ ເມຍກ່ອນລາວຫັ້ນ ດຽວນີ້ຫັ້ນເນາະ. ເອີ ອໍ ຕ່າງຄົນຕ່າງມີລູກມາກ່ອນແລ້ວ ຈັ່ງມາຢູ່ນຳກັນ. ໂອ້ ກໍໃຊ້ເວລາ 26 ປີເນາະ ພິລຶກແລະດູນເຮິກນຳ. ມາຄອຍ ອັນນະຄືຈົນເຈມມາເບີດມາໃນ. ອໍ ລູກລາວຫັ້ນ ລາວເປັນພໍ່ຮ້າງເນາະ ເອົານຳກັນລູກຍັງນ້ອຍ. ເປັນພໍ່ໝ້າຍ ເປັນພໍ່ໝ້າຍ. ອໍ ເຈົ້າເດ ເຈົ້າ ເປັນແມ່ຮ້າງ ເຈົ້າເປັນແມ່ຮ້າງ ລາວເປັນພໍ່ໝ້າຍ. ເອີ ອໍ ມາເອົາດຽວ ເອົາກຣຸງຢວນ. ອໍ ພໍ່ເຈົ້ານະ ມັກອາດກຣຸງໃນກຣຸງລຽວ ອັນລະຊະເຍົາປີອາດກຣຸງໃນລະ ອັນ ອໍ ປີອັນ ເມື່ອກ່ອນເຈົ້າຢູ່ພຸ້ນບໍ່? ເອີ ຢູ່ຫວຽດ ເອີ ຢູ່ຫວຽດນາມເນາະ. ຜູ້ເກົ່າເຈົ້າຢູ່ຫວຽດນາມພຸ້ນ ລາວບໍ່ຢາກມາຢູ່ລາວພີ້ ກໍເລີຍປະກັນ. ອໍ ເຈົ້າໄປຢາກຄິດຮອດພໍ່ແມ່ຢູ່ພີ້ ຢາກມາຢູ່ບ້ານພໍ່ບ້ານແມ່. ປີກໍມາແທ້. ອໍ ພໍ່ ປີຕະກອດກ່ອນແທ້ ພໍ່ເສຍແລ້ວກໍເລີຍຢາກມາຢູ່ນຳແມ່. ເອີ ປີຄືລະກໍມາແທ້ລະ ຈູອາມຽງອັນ. ອໍ ລະກຶລະເຈມປີ ກຶລະໄຕ ກຶໄອກະຢາກ ລະປີ ກຶລະອາຕັງກຶ. ລະກຶກະປີ ກຶບ້ານນະໃຫ້ປີກ່ອນເຕ. ອໍ ຊະນວນນະລະກຶລະກາດລະແນະກີເຕລະ. ເອີ ໄດ້ແນວແມ່ເນາະ. ປ່ວຍລະ ປ່ວຍລະປີ. ເລື່ອງເລົ່າວິຖີຊີວິດທຸກຄົນເລີຍ ໃນເມື່ອກ່ອນນະ ແມ່ຜູ້ນີ້ແຫຼະ ເອົາຜູ້ສ້າງຄອບຄົວທຳອິດ ແລະແມ່ນຢູ່ຫວຽດນາມ ແລະຫຼັງຈາກນັ້ນແມ່ຂອງລາວນີ້ ພໍ່ຕາຍປະ ແມ່ຂອງລາວກາຍເປັນແມ່ໝ້າຍ ກໍເລີຍມີຜູ້ຊ່ອຍເຫຼືອ ມີຜູ້ເບິ່ງແຍງ. ແມ່ຜູ້ນີ້ກໍເລີຍຕັດສິນໃຈຊວນຜົວມາແຕ່ຫວຽດນາມ ມາຢູ່ບ້ານທ່າຜິງ ຜົວພັດເມຍຢູ່ເບື້ອງລາວເຮົານະ ເພາະວ່າເຂົາເຈົ້າຢູ່ເບື້ອງຫວຽດແລ້ວ ກໍເລີຍແຍກທາງກັນຢູ່ ກໍເລີຍກາຍເປັນແມ່ຮ້າງ ກໍຈະມາສ້າງຄອບຄົວກັບຜົວຜູ້ຢ່າຮ້າງໃໝ່ໆນີ້ໄດ້ ກໍເລີຍຕິດຕໍ່ນອນເນີງກັນໄປທຸກຄົນ ນັບແຕ່ເຊັນແມ່ພຸ້ນແຫຼະ ຈົນມາຮອດເຊັນລາວເອງ ໄດ້ຢູ່ຜູ້ດຽວແລ້ວບັດ ຜົວປັນເຮືອນຫຼັງໜຶ່ງ ຜູ້ຜົວລະກໍໄປຢູ່ນຳລູກ ລູກເມເກົ່າລາວເດ້ ເມກ່ອນ ຢູ່ພຸ້ນ ໃຊ້ຊີວິດຢູ່ພຸ້ນນະ ຢູ່ນຳລູກນຳຫຼານລາວກໍໄດ້ ບັດແມ່ຜູ້ນີ້ນະຢູ່ຜູ້ດຽວບາດ ລູກສາວນະພັດເມືອເຮືອນຜົວມາແລ້ວນະ ລູກສາວສອງຄົນ ມີລູກກັບຜົວກ່ອນພຸ້ນ ຜູ້ຢູ່ຫວຽດນາມພຸ້ນ ພໍ່ເຈົ້າເນາະ. ໄປຢູ່ບໍ່? ໄປຢາມພໍ່ຢູ່ບໍ່? ຕາຍແລ້ວ. ພໍ່ເສຍແລ້ວເດເນາະ. ອໍ ພໍ່ຜູ້ຢູ່ຫວຽດກໍເສຍແລ້ວ. ແຕ່ກ່ອນ ຜູ້ນີ້ລູກສາວເຈົ້າ? ເອີ. ອໍ ລູກກົກ. ລູກກົກ. ຊິໄປໄຮ່ເດ້ນີ້ເນາະ. ຈະເບາະຈຸຊະໄດ້ແນ່. ຕະເບິ່ງ. ປະເລີຍຊັ້ງ. ປີກໍໄອ້ປົງ. ອໍ ແມ່ເຈັບທ້ອງ ມາຢ້ຽມແມ່. ເອີ ຜູ້ນີ້ຫຼານ ຈັກປີແລ້ວນີ້ຫຼານ? 14 ປີ. ອໍ 14 ປີ. ໄປໂຮງຮຽນຢູ່ບໍ່ນີ້? ໄປໂຮງຮຽນເຮົາ ເດ້ ເບິດນີ້ກໍຄືແລ້ວເລີຍ ເບິດນີ້ກໍແລ້ວ ບໍ່ໄດ້ກິນ. ເອົາ. ອໍ ປັນກັນໄດ້ສີ່ເປົາເນາະ ຕະແປະ ເອົາ ກັບຄືນເອົາກັນອີກ ສະບາຍ ບໍ່ຕ້ອງແຍກ. ກັບຄືນແລ້ວກໍເມຍກ່ອນນັ້ນ ຕາມລູກ ຍະເນາະ. ອໍ ຕ່າງຄົນຕ່າງມີລູກຍະ. ກ່ອນອັນໄອ້ໜຶ່ງຄືເຖົ້ານຳໃນ ກ່ອນຕານັ້ນ. ອໍ ມີບັນຫາທາງດ້ານຄອບຄົວ. ເອີ ເອີ ຊ່ວຍກັບຄືເບິ່ນເຮັດຫຼາຍເດີອັນ. ອໍ ຜິດກັບລູກ ເອີ ຜິດກັບລູກຊາຍລະ ກ່ອນຕະເບິ່ນໄອ້ໜຶ່ງຄືເຖົ້າ ກ່ອນໄອ້ເຈມ. ບໍ່ຢາກລ້ຽງເຈົ້າ. ຕ່າງແມ່ເນາະ ຍາກເນາະ. ມາເຫັນແລ້ວກໍໜ້າສົງສານທຸກຄົນເດີ ກາງຄ່ຳກາງຄືນມາເຈັບເປັນອຸ່ນມາ ລູກມັນຢູ່ເຮືອນຜົວເດ້ ຕ້ອງໄດ້ແລ່ນຫາກັນ. ໄຄແຕ່ວ່າລູກສາວຢູ່ໃນບ້ານ ຢູ່ກັບບ້ານ ຄຳວ່າຢູ່ບ້ານຕ່າງຫາກ ເມືອເຮືອນຜົວໄກນີ້ແຮງກະເຕັກຍະເດ້ນະ. ອັນນີ້ຄືຄວາມຈຳເປັນທີ່ສຸດ ວັດທະນະທຳຂອງເຂົາເຈົ້ານີ້ ເຂົາເຈົ້າສ່ວນຫຼາຍລູກສາວນີ້ເມືອເຮືອນຜົວເບິດ. ອັນນີ້ບັນຫາທີ່ຕາມມາຄືເວລາເຮົາຢູ່ຜູ້ດຽວນີ້ລະ ຖ້າມີລູກຊາຍນີ້ຫຍຸ້ງຍາກນະ ຖ້າມີລູກຊາຍນີ້ເອົາລູກເພີມມາ ກໍໄດ້ຜູ້ຊ່ອຍເວະ ໄດ້ຜູ້ລ້ຽງ ໄດ້ຜູ້ເບິ່ງຜູ້ແຍງບັດເຖົ້າ. ຖ້າວ່າມີລູກສາວເມືອເຮືອນຜົວແລ້ວກໍແລ້ວ ລູກສາວຄືຊີ້ແຫຼະ ພໍໄດ້ແຕ່ມາເບິ່ງນີ້ນະ ເພາະວ່າຕ່າງຄົນຕ່າງຢູ່ຄອບຄົວເພີມັນແລ້ວນະ ກໍເລີຍຫຍຸ້ງຍາກໄດ໋. ເອົາ ອັນນີ້ຄືເລື່ອງລາວເຜົ່າບຣູມາຝາກພີ່ໆນ້ອງໆ ໃຫ້ໄດ້ຮັບເບິ່ງທາງບ້ານ ຄືຮັບຮູ້ນຳກັນນະ. ຮີດຄອງມັນຕ່າງກັນທຸກຄົນ ຕ່າງຈາກເຜົ່າລາວເຮົາໄດ໋. ເຜົ່າເຮົານີ້ລູກຜູ້ຍິງກໍເບິ່ງຢູ່ແມ່ຢູ່ນຳກັນໄດ້ໄດ໋. ອັນນີ້ເຂົາເຈົ້າເມືອເຮືອນຜົວຢູ່ແລ້ວເນາະ. ແມ່ນແຫຼະ ຢູ່ ໄອ້ແມ່ມັນຕັດຍິນ ກໍຊັກເດີງໂຮງໝໍແມ່ເດ້ ໃຫ້ໄປເບິ່ງຢຽກ. ອໍ ມີຜີ ຈຳຜີຈຳຫຍັງບໍ່ໄດ້. ເອົາເອົາຄືຕັງດອງນັ້ນແຫຼະເດ້ ໃຫ້ເຮົານະ. ອໍ ລູກສາວມາຢ້ຽມນີ້ ໜຶ້ງເຂົ້າເຮັດກິນໃຫ້ເຈົ້າບໍ່ໄດ້ເນາະ. ຕາຈາແມ່ອັນໄອ້ແມ່ເດ້ຕານ ແຕ່ເຈົ້ານາຍເຕັບຄັນເຕ. ອໍ ຜູ້ຫຼານນີ້ໄດ້ເນາະ. ເອີ ຜູ້ຫຼານນີ້ແຕ່ງຢູ່ແຕ່ງກິນໃຫ້ເຈົ້າໄດ້ ຜູ້ຫຼານເນາະ ແຕ່ວ່າລູກສາວນີ້ບໍ່ໄດ້. ເພາະວ່າແຕ່ງເມືອເຮືອນແລ້ວເນາະ ຈຳເອົາແຕ່ຜີແລ້ວ. ເປັນຄົນແຄະເວົ້າແລ້ວກໍໄດ້. ເອີ ເກີດກ້ວຍຕາມ້ອຍ. ເອີ ເກີດກ້ວຍຕາມ້ອຍ. ເອີ ເກີດກ້ວຍຕາມ້ອຍ ເຂົາເອີ້ນຄົນແຄະ. ຈັ່ງຊີ້ແຫຼະ ລູກສາວນີ້ເມືອເຮືອນຜົວແລ້ວ ແຕ່ມາ ເວລາມາຢາມແມ່ນີ້ຈະແຕ່ງຢູ່ຄົວກິນໃຫ້ແມ່ນີ້ບໍ່ໄດ້ນະ ເພາະວ່າຮີດເຂົາເຈົ້ານີ້ຄືຈຳເອົາແຕ່ຜີແລ້ວ ຈະເຮັດຢູ່ເຮັດກິນໃຫ້ພໍ່ໃຫ້ແມ່ນີ້ບໍ່ໄດ້ນະ ໄດ້ແຕ່ບາງຄັ້ງຄາວເທົ່ານັ້ນ. ເພາະວ່າເປັນຄົນ ເຂົາເຊື່ອວ່າເປັນຄົນແຄະ ເປັນຄົນອື່ນລະ ຖ້າຜູ້ທີ່ຈະແຕ່ງຢູ່ຄົວກິນໃຫ້ຜູ້ເປັນແມ່ໄດ້ນັ້ນ ໜ້າຈະເປັນຜູ້ຫຼານ ຫຼານສາວຫຼານຊາຍ ເຮັດຢູ່ເຮັດກິນໃຫ້ອີ່ແມ່ ໃຫ້ແມ່ເຖົ້າໄດ້ນະ. ເນາະ ອັນນີ້ຄືເລື່ອງລາວທຸກຄົນ ມາເຫັນແລ້ວກໍໜ້າເຫັນໃຈ ໜ້າຫົດຫູ່ນະ ອາຍຸ 62 ປີນະ ຢູ່ນຳກັນກະ 26 ປີ ຢ່າຮ້າງກັນ ແບບໂດຍເຫດຜົນກະຄືວ່າແຫຼະ ມັນຕ່າງຄົນຕ່າງມີຄອບຄົວ ມີລູກແລ້ວນະ ມາຢູ່ນຳກັນແຫຼະ ມັນມີຂໍ້ຂັດແຍ່ງກັນລະຫວ່າງລູກຜູ້ເມເກົ່າກັບລູກເມໃໝ່ທຸກຄົນເອີຍ. ໂຕນີ້ເຂົາເຈົ້າກຽມຊິເຮັດຫ້ອງນ້ຳນະ ຫ້ອງນ້ຳກໍບໍ່ທັນໄດ້ດອກ ບ້ານນີ້ຍັງເປັນບ້ານທີ່ວ່າ ຂໍອະນຸຍາດຍັງຖ່າຍຕາມປ່າຕາມດົງນະ ເພາະວ່າໂຄງການຫ້ອງນ້ຳມັນຍັງບໍ່ທັນມາຮອດ. ຖ້າແຫ້ງນີ້ກະເງິນຄຳນີ້ມີນີ້ກະຈຳເປັນຕ້ອງໄດ້ເຮົາປ່ານະ ຄືການໃຊ້ຊີວິດແບບດັ້ງເດີມມາແລ້ວທຸກຄົນເອີຍ. ບ້ານເຂົາເຈົ້າກໍສ່ວນຫຼາຍກໍເປັນເຮືອນແປ້ນນະ ເພາະວ່າບ້ານທ່າຜິງເປັນບ້ານໜຶ່ງທີ່ມີທ່າແຫ້ງ ເປັນປ່າໄມ້ທີ່ວ່າຫຼວງຫຼາຍ ເພາະໄດ້ໄມ້ປຸກສ້າງນະ. ສວນເຂົາເຈົ້າເປັນມີແຕ່ສວນແຄມທັງນັ້ນເລີຍ. ຮອດຍາມເດືອນ 1 ເດືອນ 2 ມາ ເຂົາເຈົ້າຈະເກັບແຂມໄປຂາຍນະ ຂາຍຢູ່ບ້ານ ແລ້ວເຂົາເຈົ້າຈະຕະເຕັມເລີຍ ພວກສວນແຂມເປັນຕາສະອອນເດ້. ຍາມນີ້ມາບາງຄົນກໍມີມີດກິນ ກໍຫັກເອົາໜໍ່ແຂມມາກິນ ກໍເປັນອາຫານໄດ້ເດ້. ແຖວນີ້ກໍຍັງມີເດ້ ເຮືອນແບບມຸງໃບຕອງຄໍ ໃບຕອງຄໍເປັນໄມ້ຊະນິດໜຶ່ງທີ່ມີໃບຄ້າຍໆຄືເບີຕານ ແລ້ວກໍເອົາມາມຸງເປັນຫຼັງຄາໄດ້ເດ້ ເຢັນ ຍາມຮ້ອນມາເຢັນໆ. ໝູ່ບ້ານທ່າພິງເປັນບ້ານໜຶ່ງທີ່ກວ້າງໃຫຍ່ທຸກຄົນ ແລ້ວກໍມີທົ່ງນາເດ້ ລົງໄປນີ້ຈະມີອີກທົ່ງນາ. ບາງຄົນກະ ຊາວບ້ານຫຼາຍຄອບຄົວກໍເຮັດນາ ຊາວບ້ານຫຼາຍຄອບຄົວກໍເຮັດໄຮ່ທຸກຄົນເລີຍ ແລ້ວກໍລ້ຽງສັດໄປນຳ ໂດຍສະເພາະຄືລ້ຽງງົວ ລ້ຽງຄວາຍ ລ້ຽງໝູ ລ້ຽງແບ້ໄປນຳ. ເຮືອນກໍສ່ວນຫຼາຍເປັນເຮືອນແປ້ນລະ ແຕ່ວ່າເຮືອນຝາໄມ້ຕອກເຄາະໄມ້ລືມກໍຍັງຫຼາຍທຸກຄົນນະ ກໍເລີຍພາທຸກຄົນຍ່າງທ່ຽວຊົມໝູ່ບ້ານກ່ອນນະ. ເຢັນສະບາຍມາໃນບ້ານ ມັນສວາຍແລ້ວທຸກຄົນ. ຕອນນີ້ກໍເວລາ 8 ໂມງຊີ້ໄດ໋ 8 ໂມງໄປແລ້ວຄົນ 8 ໂມງຍັງມີຄົນຢູ່ເຮືອນລະ ຫັນໜ້າສູ່ວຽກງານເພື່ອມັນລະ ປະຈຳສູນເພື່ອມັນ. ມານີ້ມີເຮືອນຫຼັງໜຶ່ງທີ່ເປັນເອກະລັກຂອງເຜົ່າຕຣີ ເຮືອນແບບເຮືອນຊົງບູຮານທຸກຄົນ. ນີ້ຫຼັງນີ້ນະ ເຮືອນຊົງບູຮານຈະມີຊານ ເອົາໄມ້ພຸງໄມ້ພາງມາເຮັດຊານ. ນີ້ຄືເຮືອນຊົງບູຮານ ເຮືອນເຜົ່າຕຣີເຮົາ ບູຮານແບບດັ້ງເດີມແບບນີ້ລະ. ລົງໄປນີ້ຈະເປັນທົ່ງນາເດ້ ເຂົາເຈົ້າຜູ້ບາງຄົນມີທ່າແຮງແດ່ກະໄດ້ນາທົ່ງກວ້າງ ເອົາລົດດຸດເພື່ອມາແປງປັບປຸງເນື້ອທີ່ດິນ ກໍພໍໄດ້ນາພໍໄດ້ເຂົ້າ ກໍຫຼຸດພົ້ນຈາກການເຮັດໄຮ່. ຜູ້ເລີ່ມມີເນື້ອທີ່ເຮັດນາກໍຈຳເປັນໄດ້ປີນຂຶ້ນພູພຸ້ນລະ ປຸຖາງໄຮ່ ປຸເຂົ້າ. ດ້ານຫຼັງຈະເຕັມໄປດ້ວຍສວນແຂມຕົວນີ້ ຢູ່ທີ່ສວນແຂມນະ ເລ່ນສຳລາບຢູ່ໄປພຸ້ນລະ ຈົນຮອດໂນນພູ ຈົນຮອດພູຂຽວໆພຸ້ນລະ. ພາມາເບິ່ງພູມສັນຖານ ພູມລຳເນົາຂອງພີ່ນ້ອງຊົນເຜົ່າເຮົາ ທີ່ວ່າຕັ້ງບ້ານເຮືອນຢູ່ຕາມລ່ອງແມ່ນ້ຳຕ່າງໆ ຕາມສາຍພູຕ່າງໆ. ສ່ວນຫຼາຍເຂົາມັກຢູ່ໃນພູສູງ. ໃນເມື່ອກ່ອນເຜົ່າບຣູເປັນເຜົ່າໜຶ່ງທີ່ມັກຄວາມສະຫງົບນະ ຂະນັ້ນເຂົາເຈົ້າຈະບໍ່ໄດ້ຄ່ອຍຕັ້ງບ້ານຢູ່ຕາມທົ່ງພຽງ ເຂົາເຈົ້າຈະມັກຢູ່ໃນປ່າໃນດົງໃນພູທີ່ມີຜູ້ຄົນທ່ຽວໄປທ່ຽວມາ. ເຂົາເຈົ້າ ຈຸຊະໄດ້ລະ ໄປໄຮ່ເນາະ. ອໍ ຄັກເນາະ ອອງຖົງນີ້ເລີຍ. ປະເດຍບໍ່ລະນັ້ນ ພາເນາະ ພາອອງໃສ່ຖົງໄປ. ໄປ ເລີ່ມທະຍອຍໄປໄຮ່ໄປສວນແລ້ວນີ້ ມາແຕ່ຕັກນ້ຳແລ້ວນີ້. ພີເລີ ອາຫານປາ ອາຫານປາ. ປາເຈມເສຍນີ້ ປາແລະ ອ້າວ ອໍ ຢູ່ໜອງສະພຸ້ນ. ໄປເກີປາ ຜູ້ບາງຄົນມີໜອງກໍໄປເກີປາ. ອັນນີ້ນະ ໝູນເຈົ້າໄດ້ນີ້ເນາະ ແມ່ນບໍ່? ຂັບເປັນຢູ່ບໍ່? ບໍ່ເປັນ. ລູກສາວຂັບ ລູກສາວຂັບ. ໂອ້ ເວລາໄປຫັ້ນໄປນີ້ລູກສາວຂັບ ພາເຈົ້າ. ມັນບໍ່ໄດ້ຖືດອກເຮົາ ແຕ່ວ່າມັນຂັບເອງ. ບັດເຈົ້າຈະໄປລົມຜູ້ສາວເດ້? ລູກສາວໄປນຳເຂົາ ໄປນຳເຂົາ. ຊື້ ອໍ ຊື້ນ້ຳມັນລົດ ເຂົາຂັບເຮີບໍ່? ໃສ່ນ້ຳມັນໃຫ້ເຂົາໄປ. ອັນນີ້ນະປະໄວ້ນີ້ຊື່ ປະໃຫ້ລູກສາວ ລູກສາວເອົາຜົວກໍປະຢູ່ຕາລາງຫັ້ນແຫຼະ. ອໍ ເປັນລົດລູກສາວເນາະ. ຊື້ໃຫ້ລູກສາວ. ຢາມາຮາ ແຕ່ວ່າລູກສາວເອົາຜົວຢາ. ຕິດໄດ້ຢູ່ບໍ່ດຽວນີ້? ຕິດໄດ້. ອໍ ຂອງແທ້ເນາະ. ແຕ່ວ່າເບິ່ງ ລູກສາວເຮັດເພໝົດ. ໜ້າຕາກໍມັນແຕກ. ບ້ານສວນ ນອນແລະ ລູກສາວເຈົ້າບໍ່ນີ້? ມາຢາມພໍ່ມື້ນີ້ເນາະ. ໂອ້ ມາເຮັດຢູ່ເຮັດກິນໃຫ້ພໍ່ໄດ໋. ຈັກຄົນແລະກ່ອນເຈົ້ານະ? ມານຳ ມານຳເຕີບກ່ອນແມ່. ອໍ ມາຢາມພໍ່ ມີລູກສາວ ມັກແຊມສະໝຽງ ມັກແຊມ ມັກແຊມ ມັກແຊມນີ້ລູກຜູ້ຍິງ. ຜູ້ນີ້ເດ້ຊະ ລູກໃຜຊະ ຜູ້ໃຫຍ່ນີ້? ລູກເອື້ອຍ ລູກເອື້ອຍ. ອໍ ຫຼານ. ອັນຢູ່ກິນລະແບ່ງມາໃຫ້ລາວເນາະ. ອໍ ເຮັດກິນແລ້ວລະແບ່ງມາໃຫ້ລາວ. ອາຫານການກິນໃນເຮືອນຄົວຂອງອ້າຍເອັດດີ້ເພິ່ນ. ລາວກໍເປັນຜູ້ໜຶ່ງນະທີ່ອາໄສຢູ່ຜູ້ດຽວ ເວົ້າແລ້ວກໍໄດ້. ແມ່ນ. ອໍ ຊິເລີກບໍ່ນອນຄົນລອນະ ນອນຊິເລີກກາງຄືນ. ຮະ ຢູ່ພີ້ ໝານຢູ່ບໍ່? ຮະ ແມ່ນແຫຼະ. ນອນຢູ່ນີ້ ນອນນີ້ ປູໃສ່ນອນແລ້ວກໍນອນນີ້ ປູ ບໍ່ ສາດ ໝານຢູ່ບໍ່? ບໍ່ໝານເລີຍ. ອໍ ຢູ່ຜູ້ດຽວ. ໄຕ້ນີ້ບໍ່ກາງຄືນ? ໄຕ້ນີ້. ຮະ? ໃຊ້ໝໍ້ໄຟເດ້ຊະ? ໝໍ້ໄຟ ໝໍ້ໄຟ. ໂອ້ ອໍ ເອົາໄປສາກໃສ່ໝໍ້ໄຟເຈົ້າ? ສາກຫັ້ນແຫຼະ. ມີແຜ່ນສາກ ມີແຜ່ນສາກ. ໂອ້ຍ ມັນພາລາວລົງໄປເຂົ້າໄຟໂນ່ນນີ້ເນາະ. ບໍ່ໄດ້ ບໍ່ມີໄຟໄດ໋. ກາງຄືນມາແລ້ວກໍກິນເຂົ້າຕາເວັນແລ້ວກໍນອນເລີຍ. ນອນ ອັດໄກ່ກໍນອນ. ເອົາ ອັນນີ້ກໍເປັນຂອງຝາກຂອງຕ້ອນເດີ. ເຈົ້າ. ຜູ້ໃດ ຜູ້ກຳນັນນີ້ຄືຕາແສງ ບ້ານເຮົາເອີ້ນຕາແສງນະ ຕາແສງ ຜູ້ກຳນັນມາໂນດ ສັ່ງມາແຕ່ປະເທດໄທນະ ເພິ່ນຝາກເຄື່ອງມາກັບ ບ່າວໂນດໄປລັດເອົາຢູ່ ມາເບິ່ງ ແຕ່ງກະຕອກໂດຍ ມິດຕະພາບ 2 ເຫິງນັ້ນລະ. ພວກເຮົາກໍບໍ່ຄ່ອຍມີເວລາເອົາຊົນນະບົດໄປເລີຍເດ້ ຫາກໍມາແຕ່ແຂວງສາລະວັນທຸກຄົນ ກໍເລີຍມີແບ່ງເອົາເຄື່ອງມາຝາກໃຫ້ ແປະເລີຍ ເພາະວ່າລາວນີ້ກໍຢູ່ຜູ້ດຽວ. ແມ່ນີ້ມີ ແມ່ນະ ແມ່ເສຍຊີວິດແຕ່ປີເທົ່າໃດແມ່ເສຍຊີວິດ? 2013 ມາຕາຍ. ອໍ ລາວເສຍຊີວິດປີ 2013. ເຄື່ອງນຸ່ງນີ້ກະຕາມ FC ຝາກມາເດີ ພວກເຮົາກະບໍ່ໄດ້ເອົາອອກ. ນີ້ ຈະເປັນເຄື່ອງເສື້ອຜ້ານະ ຫຼາຍເດ້. ສະອຸ້ຍເດ້ນີ້ ນີ້ສະອຸ້ຍເນາະ ເປັນເສື້ອຜ້າທີ່ດີໆເດ້. ງາມບໍ່? ງາມ ຄັກເນາະ. ງາມ. ນຸ່ງບໍ່ຊ່ຳນີ້? ນຸ່ງ ນຸ່ງເນາະ. ຜູ້ສາວມັກແລ້ວບາດນີ້ ນຸ່ງໄປລົມສາວນະ ເດີ ນຸ່ງໄປລົມສາວເດີ. ເປັນເສື້ອຜ້າທີ່ວ່າເກຣດດີນະ ເຈົ້າເອົາໃຫ້ລູກສາວເດີ. ລູກສາວເຈົ້າສີ່ຄົນຢູ່ບ້ານນີ້ໝົດບໍ່? ຢູ່ບ້ານນີ້ໝົດ. ອໍ ຝາກໃນເຂົ້ານຳ ໄປເລີຍ. ນີ້ເດີ ນີ້ແບ່ງລູກສາວນຳ ເຮົາຊິບໍ່ໄດ້ເທາະອອກມາເດີ ຢ່າມັນຫົກເພັນ. ເຈົ້າເອົາໄປແບ່ງຍາດຕິພີ່ນ້ອງນຳເດີ. ໂຕໃດເຈົ້າຢາກນຸ່ງເຈົ້າກໍນຸ່ງ ໂຕໃດ ສ່ວນຫຼາຍເປັນເຄື່ອງແມ່ຍິງ ເຫັນ ເຄື່ອງ ເອົາແມັກແຊມນະ ແມັກແຊມ ເຈົ້າເອົາໃຫ້ລູກສາວເຈົ້ານີ້ ມັນຈະໂຕງາມໆໄດ໋ນີ້. ເນື້ອຜ້າດີ ນຸ້ມ ເປັນແພໄທຢ່າງດີ. ຄືໂຕເຮົານຸ່ງນີ້ນະ ຄືກັນກັບໂຕເຮົານຸ່ງ ຄ້າຍໆຄືກັນ ແມ່ນໝົດນີ້ ເຕັມກະເປົາ ຫຼາຍໂຕ 40 50 ໂຕພຸ້ນນີ້. ເຈົ້າໄປແບ່ງລູກແບ່ງຫຼານນຳ ແບ່ງໃຫ້ນ້ອງຊາຍເຈົ້ານຳເດີ. ເຈົ້າ. ພະເອກຫຼໍ່ໆຄືເຈົ້າຫັ້ນນະ. ໃຫ້ລຳ ອັນນີ້ ຢູ່ລຸ່ມຫັ້ນ. ແບ່ງກັນເດີ ວ່າອ້າຍຊິຫອມກັບບ່າວໂນດເອົາມາຝາກ ໂດຍ ເຄື່ອງ FC ມາແຕ່ໄທແລນພຸ້ນນະ ແຕ່ປະເທດໄທເພິ່ນຝາກມາ ກໍເລີຍມີແບ່ງ. ເຈົ້າຢູ່ຜູ້ດຽວເດ້ ມັນຈະບໍ່ໄດ້ຊື້ເຄື່ອງຫຼາຍປີເຕີບແລ້ວນີ້ ເຈົ້ານຸ່ງຮາດໝົດນີ້ກໍໂຍ ສາມສີ່ນຸ່ງ. ອັນນີ້ກໍເຄື່ອງເຂົາໃຫ້ໝົດເລີຍ ເຄື່ອງເຂົາເຈົ້າເຮືອນນີ້ກໍເນາະ. ອັນນີ້ສົ່ງເຊື້ອ ເຂົາມາໃຫ້. ອໍ ບໍ່ພໍໄດ້ຊື້ເນາະ. ຫວຽດແດ່ ມີພີ່ນ້ອງຢູ່ຫວຽດນາມ ຄົນລາວແດ່. ອໍ ພໍດີເດ້. ໂອ້ ມີແຕ່ໂຕຄັກໆໄດ໋ ມີແຕ່ໂຕງາມໆ. ວັນນີ້ກັບພໍດີເລີຍກັບຜູ້ສາວ ຫຼາຍໂຕໄດ໋ນີ້ເນາະ. ໂອ້ ໂຫ ເຄື່ອງເດັກນ້ອຍກໍມີໄດ໋ ເດ້ ເຄື່ອງເດັກນ້ອຍກໍມີ ຄັນເອົາລູກກໍແມ່ນບໍ່ ເຄື່ອງເດັກນ້ອຍບໍ່ ຄັນມີລູກກໍ ມີເອົາໃຫ້ຫຼານ ປົນໆກັນໄປ ຫຼາຍໂຕ ປະປົນກັນ. ນີ້ ອັນນີ້ກໍເສື້ອລູກຜູ້ສາວນີ້ ເສື້ອກະມູນນີ້ ແມ່ນ ໃຫ້ລູກສາວເຈົ້ານຸ່ງ. ລູກສາວເຈົ້າມີສີ່ຄົນເນາະ. ມີສີ່ຄົນແລ້ວກໍແບ່ງປັນກັນເດີ. ໂຕນັ້ນເດ້ ແມ່ນຫຍັງຢູ່ຫັ້ນບາດນີ້? ອັນນີ້ຈະເປັນອັນ ເກີ ແຕງໂມ ເກີ ເກືອ ພາສາບຣູເອີ້ນບອຍ ບອຍ ບອຍ ບອຍນີ້ແມ່ນເກືອ ເອົາມາປຸງແຕ່ງອາຫານ ເວລາເຈົ້າເຮັດຢູ່ເຮັດກິນ ກິນໄດ້ຫຼາຍມື້ນີ້ເນາະ. ໜຶ່ງ ສອງ ສີ່ ຫົກ ມີຢູ່ຫົກຖົງນ້ອຍນະ. ແຕ່ທີ່ແບ່ງເອົາມາຫຼາຍກໍເຂົ້າລົດຈັກ ເອົາມາບໍ່ໄດ້ ຈັກກະສອບ ຫຼາຍກະສອບຕົ້ມເນາະ ເຄື່ອງເນາະ. ແມ່ນ ແຕ່ວ່າເຮົາບີບແບ່ງເອົາມາ ເອົາໄປເທື່ອລະໜ້ອຍທຸກຄົນ ເທື່ອລະໜ້ອຍ ໄປແຕ່ລະບ້ານ ແຕ່ລະບ້ານເຮົາກໍບີບແບ່ງໄປ. ອັນນີ້ເປັນເກືອ. ເຈົ້າ. ຕົວນີ້ເດ້ແມ່ນຫຍັງອັນນີ້? ມີ ນີ້ຈະເປັນ ມາມ່າ ມາມ່າ ລົດແຊບເດ້. ໂອ້ ໄທຢ່າງດີ. ອັນນີ້ເປັນໝີ່ ໝີ່ຕົ້ມ ໝີ່ຕົ້ມ ໝີ່ກົ່ວ ແຕ່ມັນເປັນຂອງໄທເດີ. ໄທ ຂອງໄທ ໄທເຂົາເຈົ້າເອີ້ນວ່າມາມ່າ. ເຍາະໆ ເບຍໆ ເຍາະ ອັນເຍາະ ໆ ມື້ເລີຫາກິນບໍ່ທັນແລ້ວກະໂລະກິນ ໄດ້ຢູ່ຜູ້ດຽວແທນ. ແບ່ງປັນລູກປັນຫຼານກິນນຳ ຫຼານກໍມານັ່ງເຝົ້າຢູ່. ອັນນີ້ເປັນເສື້ອຫຍັງນີ້? ໂອ້ ມັກ ເພິ່ນມັກເສື້ອຂາວ ເສື້ອຂາວ. ອໍ ມີບໍ່ ຫຼານໄປໂຮງຮຽນມີບໍ່? ຮະ ມີຫັ້ນ ຜູ້ນີ້ໄປ. ໂອ້ ໃຫຍ່ໂພດໂຕນີ້ກັບຫຼານເດີ ເປັນຜູ້ໃຫຍ່ເນາະ. ຜູ້ໃຫຍ່ ສະໄລເສື້ອເປັນເສື້ອຜູ້ໃຫຍ່ ເປັນເສື້ອຂາວນະ ເສື້ອນັກຮຽນທຸກຄົນ. ເອົາໄວ້ໃຫ້ຫຼານຜູ້ໃຫຍ່ແລະລູກຫຼານຜູ້ໃຫຍ່ນຸ່ງ ເສື້ອຂາວ ເສື້ອໄປໂຮງຮຽນ. ສ່ວນຫຼາຍໃນມື້ກ່ອນນີ້ ຜູ້ສາວຖານະໂສດ ເຂົາເຈົ້າຈະນຸ່ງເສື້ອຂາວເດ້ ເມື່ອກ່ອນ. ໂອ້ ມາຕອນ ຄືອ້າຍເພິ່ນນີ້ ຖ້າວ່າໃນຍຸກອັນປີ 2003 2004 ລາວຈະນຸ່ງເສື້ອຂາວລະ ເພາະວ່າເສື້ອຂາວຢູ່ໃນ ຄວາມໝາຍເນາະ ຖານະໂສດ ແມ່ຮ້າງ ແມ່ໝ້າຍ ຜູ້ສາວຈະນຸ່ງເສື້ອຂາວໃນເມື່ອກ່ອນ. ອັນນີ້ເປັນວັດທະນະທຳຂອງເຜົ່າຕຣີເດ້. ຕົກມາຮອດສະໄໝຄູ່ມື້ນີ້ ເຂົາເຈົ້າປ່ຽນແປງລະ ນຸ່ງເຄື່ອງຕາມຍຸກຕາມສະໄໝລະນະ ແຕ່ວ່າສິ່ງທີ່ເປັນດັ້ງເດີມນັ້ນກໍຄືວິຖີຊີວິດເຂົາເຈົ້າ ການຫາຢູ່ຫາກິນຍັງເປັນດັ້ງເດີມນະ. ອັນນີ້ຄືເຄື່ອງຝາກເລັກໆນ້ອຍໆ ເຮົາບໍ່ໄດ້ຖືມາໝົດ ເຮົາກໍຊິໄດ້ແບ່ງໄປໃຫ້ຄອບຄົວທີ່ວ່າຂາດເຂີນ ຄອບຄົວທີ່ມີສົມບູນນະ ເຮົາຈະໄດ້ແບ່ງໄປ ເພາະເຮົາຈະສຸ່ມເອົາເດີທຸກຄົນ ເຮົາຈະບໍ່ໄດ້ຢາຍ ເພາະວ່າຖ້າມາເຮີບ້ານຕາພິງໝົດ ກໍປະຊາກອນເຂົາເຈົ້າຫຼາຍນະ ມັນກໍມີພຽງພໍ ໜຶ່ງມາອຸປະກອນເຮົາກໍ ພາຫະນະເຮົາແດ່ ເອົາມາເປັນລົດຈັກ ເຄື່ອງເຈົ້າຂອງແດ່ ອາຫານການກິນແດ່ ກໍເອົາເຄື່ອງມາແລ້ວ ມັນກໍຫຼວງຫຼາຍສຳລັບລົດຈັກນະ ເຮົາເປັນລົດໃຫຍ່ ເຮົາຈະຖືໄປໄດ້ຫຼາຍ. ເອົາ ໄປເດີ ແບ່ງປັນອ້າຍນ້ອງໄປນຳ. ເອົາ ສຳລັບວິດີໂອນີ້ກໍມີຫຼາຍໆ ທຸກຄົນ ມອບເຄື່ອງນີ້ໃຫ້ອ້າຍເອັດດີ ຊື່ລາວມີຊື່ວ່າອ້າຍຕະກຽດ ຕະກຽດ ຊື່ແທ້ອີ່ຫຼີເນາະ ນີ້ເລີ ບໍ່ ຊື່ແທ້ອີ່ຫຼີ ຕາມສຳມະໂນຄົວນີ້ ລະແມ່ນຊື່ນ້ອຍອັນ ເທືອງ ເທືອງ ອ້າຍເທືອງ ອ້າຍເທືອງ ຊື່ຕາມສຳມະໂນຄົວແມ່ນເທືອງເນາະ. ເທືອງ ຕາມສຳມະໂນຄົວ ຕາມບັດປະຈຳໂຕນີ້ແມ່ນເທືອງ ເທືອງ ອ້າຍເທືອງ ຫວຽດເນາະ ຊື່ແບບຄ້າຍໆ ຫວຽດ. ບັດນີ້ທີ່ເອີ້ນຕະກຽດ ຕະກຽດນີ້ ຕະກຽດແຫຼະ ເຂົາຢອກ ລາວມີໜ້າຕາຄ້າຍໆຄືດາລາໄທ ຜູ້ໃດກໍຕະກຽດ ຜູ້ໃດກໍຕະກຽດ. ຮູບຮ່າງແບບນີ້ເຂົາເອີ້ນວ່າຕະກຽດ ພາສາ ເປັນຄຳສັບຂອງຊົນເຜົ່າເດ້ ເຂົາເຈົ້າເອີ້ນຫຍໍ້ກັນ ຊື່ນ້ອຍອັນ ເທືອງ ຄ້າຍໆຄືກັນກັບເຮົາ ເວລາເຮົາແຕ່ງງານໄປແລ້ວມັນ ເຮົາມີລູກນຳກັນ ເຂົາເອີ້ນກະແດງ. ແມ່ນ ອັນນີ້ເປັນຄຳສັບ ບັດນີ້ກໍພໍ່ເອງ ບັດນີ້ໄດ້ລູກມາແລ້ວ ພໍ່ເອງ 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 ເອົາຊື່ລູກມາເປັນຊື່ລາວ ເຂົາຈະເອີ້ນລາວວ່າພໍ່ເອງ ພໍ່ເອງ ພໍ່ເອງ. ແຕ່ວ່າຊື່ນີ້ຕະກຽດ ຕະກຽດເປັນ ຄືໜ້າຕາລາວແບບນີ້ລະ ເຂົາເອີ້ນວ່າຕະກຽດ. ເຂົາຫຍອກເນາະ ຄືສາຍາຂອງພາສາບຣູ ພາສາຊົນເຜົ່າ ພາສາທ້ອງຖິ່ນ ແຕ່ຊື່ແທ້ລາວເທືອງ ອາຍຸ 62 ຄົນລາວເທິງມາ ໂອ້ ຕະກຽດ ຕະກຽດ. ແມ່ນເຈົ້າໂລດ ເຂົາອອກແຕ່ໄທອັນນີ້ນີ້. ແມ່ນແຫຼະ. ຖ້າວ່າເຂົາເຮົາໄປສະແດງໜັງໄປບໍ່? ໄປ ໄປເນາະ ໄປ ເປັນສະແດງໜັງເປັນພາສາບຣູເລີຍ. ໄປ ເປາະຈະແຫຼະ ເປາະຈະແຫຼະ. ເອົາ ສຳລັບວິດີໂອນີ້ກະຂອບໃຈເດີ ຂອບໃຈ FC ຈາກປະເທດໄທ ໂດຍສະເພາະກະແມ່ນກຳນັນນະ ທີ່ຝາກຂອງມາບິແບ່ງໃຫ້ຍາດຕິພີ່ນ້ອງເຮົາຢູ່ຝັ່ງລາວເຮົານີ້ໄດ້ໃຊ້ນຳກັນ ເຊິ່ງກະເຖິງວ່າມັນມີຫຼວງມີຫຼາຍ ກະໄດ້ຫຼຸດຜ່ອນລາຍຈ່າຍໄປຫຼາຍເຕີບນະທຸກຄົນ. ອັນນີ້ກະໄດ້ແຕ່ງຢູ່ຄົວກິນຫຼາຍເຕີບ ກະເປັນນ້ຳໃຈທີ່ປະເສີດທີ່ຝາກມາຈາກປະເທດໄທ ບໍ່ໄດ້ຄືໄດ້ໄກໄດ໋ ແລ້ວເຂົາເຈົ້າກໍໄດ້ເສງົບປະມານທີ່ເອົາລົດຫາມມາ ມາແຕ່ຝັ່ງໄທ ແລ້ວກໍມາມອບໃຫ້ບ່າວນົດຢູ່ທີ່ຝັ່ງລາວເຮົາ ຢູ່ຂົວມິດຕະພາບ 2 ຢູ່ດ່ານນະ ກໍເບິດງົບປະມານຫຼາຍເຕີບນະ ເຂົາເຈົ້າກໍເສເວລາ ພວກເຈົ້າກໍເສຊັບຫຼາຍເຕີບນະ ຊຸມເຮົາກໍເສເວລາໄປຮັບເອົາ ພວກເຮົາກໍເລີຍເອົາມາບິແບ່ງປັນໃຫ້ອ້າຍເທືອງຢູ່ບ້ານທ່າພິງທຸກຄົນ. ດຽວມີເວລາເຮົາຈະເອົາໄປຢາຍຕາມຄອບຄົວທີ່ວ່າຂາດເຂີນຢູ່ຕາມຊົນນະບົດເນາະ. ສຳລັບວິດີໂອນີ້ກໍຈົບສ່ຳນີ້ແລ້ວທຸກຄົນເດີ. ອຳລາພາຈາກພໍ່ແມ່ພີ່ນ້ອງ ພົບກັນໃໝ່ວິດີໂອຕໍ່ໄປ ໄປກ່ອນທຸກຄົນ.